ລັດຖະບານຈຶ່ງມາເປີດໃຫ້ສະຖານທີ່ດັ່ງກ່າວນີ້ເປັນແຫຼ່ງທ່ອງທ່ຽວນ້ຳຕົກຕາດຜັກໄຊວອຍ. ເພາະວ່າສະຖານທີ່ດັ່ງກ່າວນີ້ເປັນສະຖານທີ່ ໜຶ່ງ ກໍແມ່ນທ່ອງທ່ຽວທາງດ້ານທຳມະຊາດ, ສອງ ທ່ອງທ່ຽວທາງດ້ານສາສະໜາ, ເພາະມີຮ່ອງຮອຍທາງດ້ານປະຫວັດສາດທີ່ບົ່ງບອກຢູ່ໃນສະຖານທີ່ດັ່ງກ່າວນີ້ ເຊັ່ນ ມີຮອຍພະພຸດທະບາດຢູ່ໃນສະຖານທີ່ດັ່ງກ່າວນີ້. ສະຖານທີ່ດັ່ງກ່າວນີ້ ພວກເຮົາເປີດໃນວັນທີ 29 ເດືອນ 8 2015 ເນາະ, ເພາະວ່າເມື່ອກ່ອນນີ້ກໍແມ່ນທຶນ ສ່ວນຫຼາຍກໍແມ່ນທຶນຂອງຊາວບ້ານພວກເຮົາສົມທົບທຶນກັນເນາະ ເຮັດຂຶ້ນເນາະ ເພື່ອປົກປັກຮັກສາສະຖານທີ່ດັ່ງກ່າວນີ້ໄວ້ໃຫ້ພໍ່ແມ່ເຮົາ ພີ່ນ້ອງເຮົາໄດ້ມາທ່ຽວຊົມ ເຊັ່ນວ່ານ້ຳຕົກຕາດ ແລ້ວກະມາກາບໄຫວ້ຮອຍພະພຸດທະບາດ. ຜັກໄຊວອຍ ໝາຍຄວາມວ່າ ໃນເມື່ອກ່ອນພະພຸດທະເຈົ້າເດີນທາງມາຈາກພູກຳພາປະເທດໄທ ກາຍມາເຂດນີ້ ກາຍມາເມືອງຈິດຕະນະຄອນ ຢູ່ໃນນາໂງມ ຫຼືວ່ານາຄາຍ ບໍລິເວນນີ້. ຍັກຜົວເມຍຄູ່ນີ້ອາໄສກິນຄົນຢູ່ໃນສະຖານທີ່ດັ່ງກ່າວນີ້. ຍັກຕົວນີ້ກໍເລີຍວ່າ ໃຜບັງອາດກາຍມານີ້ ກູຊິກິນກ່ອນນາ. ໃນເມື່ອເປັນດັ່ງນັ້ນ ພະພຸດທະເຈົ້າກໍເລີຍ ສາວົກພະພຸດທະເຈົ້າກໍເລີຍນິມົນພະພຸດທະເຈົ້ານັ່ງຄອຍຢູ່ຫັ້ນ ຈຶ່ງເອີ້ນວ່າຜັກນັ່ງຄອຍມາຮອດປັດຈຸບັນນີ້ເນາະ. ຫຼັງຈາກພະພຸດທະເຈົ້ານັ່ງຄອຍຢູ່ຫັ້ນ ກໍມີບັນດາເຫຼົ່າສັດຮ້າຍຊິມາກິນເນາະ ເປັນງູ ເປັນຍັກ ເປັນພະຍານາກຕ່າງໆ ທີ່ເລືອຄານມາ. ເພື່ອມາຮອດແລ້ວ ພະພຸດທະເຈົ້າກໍເລີຍເທດສະໜາໃຫ້ຟັງ ກໍເລີຍຮູ້ສຶກລະແອງໃຈເນາະ ຄືວ່າຮູ້ສຶກວ່າຄວາມຜິດຂອງຕົວເອງ. ຫຼັງຈາກນັ້ນ ບັນດາເຫຼົ່າສັດຮ້າຍຕ່າງໆນັ້ນ ກໍຮູ້ສຶກແລ້ວກໍບໍ່ກິນພະພຸດທະເຈົ້າ ເລີຍສາບານຕົວເອງຢູ່ໃນບໍລິເວນນັ້ນ ເລີຍກາຍເປັນກ້ອນຫີນສະຫຼັບຊັບຊ້ອນກັນຢູ່ໃນນີ້ ເອີ້ນວ່າສວນສັດຫີນຢູ່ເທິງໃນສະຖານທີ່ດັ່ງກ່າວນັ້ນເນາະ. ນອກຈາກນັ້ນແລ້ວ ພິເສດແທ້ ຢູ່ໃນເທິງຫັ້ນກໍມີຂີ້ຫີນເປັນຮູບແຜນທີ່ປະເທດລາວ ຢູ່ທີ່ບົ່ງບອກສະຖານທີ່ດັ່ງກ່າວນັ້ນເນາະ. ອັນນັ້ນເປັນຈຸດທີ່ວ່າຢັ້ງຢືນ. ນອກຈາກນັ້ນແລ້ວກໍມີຮອຍພະພຸດທະບາດ. ຈັ່ງຊັ້ນຕົກມາຮອດວັນທີ 28 ເດືອນ ວັນທີ 29 ເດືອນ 8 ວັນທີ 28 ເດືອນ 9 ເນາະ 2015 ລັດຖະບານຈຶ່ງມາເປີດໃຫ້ສະຖານທີ່ດັ່ງກ່າວນີ້ເປັນແຫຼ່ງທ່ອງທ່ຽວນ້ຳຕົກຕາດຜັກໄຊວອຍເນາະ ໂດຍແມ່ນທ່ານ ຄຳປະດິດ ເຂັມມະນິດ ຫົວໜ້າພະແນກຖະແຫຼງຂ່າວວັດທະນະທຳເນາະ ທ່ອງທ່ຽວນະຄອນຫຼວງວຽງຈັນ ແລ້ວກະທ່ານຮອງເຈົ້າຄອງ ທ່ານ ສາຍທອງ ແກ້ວດວງດີ ມາເປີດ ພ້ອມດ້ວຍທີມງານຄົບອົງການຈັດຕັ້ງທຸກພາກສ່ວນມາເປີດ. ຫຼັງຈາກນັ້ນພວກຂ້າພະເຈົ້າກໍໄດ້ສືບຕໍ່ພັດທະນາສະຖານທີ່ດັ່ງກ່າວນີ້ ໂດຍສົມທົບທຶນກັນເນາະ ແຫຼ່ງທຶນສົມທົບກັນເຮັດເນາະ. ມາຮອດປັດຈຸບັນນີ້ການສ້າງສາປະມານຢູ່ຕື້ກວ່າກີບແລ້ວ ເອົາໄຟຟ້າເຂົ້າແດ່ ເຮັດທາງເຂົ້າແດ່ ສະນັ້ນການໄປມາຕອນນີ້ກໍສະດວກສະບາຍເນາະ. ສ່ວນວ່າສະຖານທີ່ດັ່ງກ່າວຂອງພວກຂ້າພະເຈົ້ານີ້ເນາະ ກໍປະກອບ ຖ້າຜູ້ໃດມາແລ້ວກໍໄດ້ມາທ່ອງທ່ຽວທຳມະຊາດ ມາຊົມນ້ຳຕົກຕາດແດ່ ມາທຳບຸນແດ່ ໄດ້ສອງຢ່າງ. ອັນພິເສດແທ້ກໍຍັງໄດ້ມາ ຖ້າຢາກໄປນອນປ່າຊົມນົກຍູງ ພວກເຮົາກໍມີນົກຍູງທຳມະຊາດໃຫ້ບັນດາພໍ່ແມ່ພີ່ນ້ອງເຮົາໄດ້ທ່ຽວຊົມທ່ຽວເບິ່ງ. ແລະ ອັນພິເສດແທ້ໆກໍພວກເຮົາກະໄດ້ເອົາໃຈໃສ່ເນາະ ຄອຍປັບປຸງສະຖານທີ່ດັ່ງກ່າວນີ້ ເພື່ອໃຫ້ເປັນບ່ອນກາບໄຫວ້ສັກກາລະບູຊາຂອງຊາວພຸດ ແລະ ສາສະໜາຕ່າງໆເນາະ ທີ່ຢາກມາກາບໄຫວ້ໃນສະຖານທີ່ດັ່ງກ່າວນີ້ເນາະ. ພວກເຮົາມີສາມຈຸດໃຫ້ທ່ຽວຊົມກັນ, ໜຶ່ງກໍແມ່ນຈຸດນີ້ມາທຳອິດ, ສອງກໍຈຸດນ້ຳຕົກຕາດຜັກໄຊວອຍ, ຈຸດຫ້ວຍເທົາ. ແຕ່ວ່າພວກເຮົາກຳລັງເລີ່ມເຮັດໃນຈຸດລຸ່ມໄປສາກ່ອນ ເພາະວ່າທຶນພວກເຮົາຍັງບໍ່ພຽງພໍໃນການຈະພັດທະນາເນາະ. ອັນນີ້ຖ້າວ່າທ່ານໃດຫາກສົນໃຈຢາກມາທ່ຽວມາຊົມ ກໍເຂົ້າມາໄດ້ເນາະ, ມາຕິດຕໍ່ຂ້າພະເຈົ້າ ເປັນຜູ້ຮັບຜິດຊອບໃນສະຖານທີ່ດັ່ງກ່າວນີ້. ເບີໂທ 55285977 ເນາະ ໂທມາໄດ້ເລີຍເນາະ.